ພຸ້ນ. ປາໂທ້ ຄັກເດ້ພໍ່ແມ່ພີ່ນ້ອງ ອອນຊອນເນາະ ເຮັດວຽກມາເມື່ອຍໆ ກໍພໍໄດ້ເບິ່ງໄດ້ແຍງ. ແນ່ ລອງເກືອ ໃຫຍ່ ແນ່ ອັນນີ້ກໍຄືປາດຸກ ພໍ່ແມ່ພີ່ນ້ອງ ກໍຖືວ່າໃຫຍ່ຂຶ້ນໄວເດ້ ຕອນທີ່ເຮົາເອົາມານ້ອຍໆ ສ່ຳນິ້ວຊີ້ນີ້ແຫຼະເນາະ ເວົ້າຄວາມສຸມາສ່ຳນິ້ວຊີ້ ຕອນນີ້ກໍໃຫຍ່ແລ້ວນີ້ ກິນຫົວອາຫານນີ້ ໂອ້ ໂທ້ໆໆໆ ຄວາມເກັ່ງເນາະ ມີກົບ ມີປາດຸກຢູ່ນຳກັນເນາະ. ຢູ່ໃນໜອງນີ້ເຮົາຈະປ່ອຍຜັກບົ້ງ ແລ້ວກໍ ສະບາຍດີພໍ່ແມ່ພີ່ນ້ອງເນາະ ຍິນດີຕ້ອນຮັບທຸກທ່ານ ບໍ່ວ່າຈະຢູ່ໃນປະເທດຕ່າງປະເທດເນາະ ບ່າວລີກໍຂໍຕ້ອນຮັບເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງ. ມາພົບພໍ້ກັນໃນມື້ນີ້ເນາະ ໃນຕອນເຊົ້າໆເລີຍເນາະ ດຽວບ່າວລີຈະມາອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນວ່າ ຕອນເຊົ້າ ແລ້ວກໍໃນແຕ່ລະມື້ຫັ້ນ ຢູ່ທີ່ໂຮງງານນ້ຳດື່ມຂອງເຮົາຫັ້ນເຮັດອີ່ຫຍັງແດ່ນະ ຢູ່ໃນເຂດພື້ນທີ່ເນາະ ກະບ່າວລີຈະພາພໍ່ແມ່ພີ່ນ້ອງໄປເບິ່ງໄປຊົມນຳກັນເນາະ. ທາງນັ້ນເປັນຄອກເປັດຄອກໄກ່ຂອງອ້າຍຂອງບ່າວລີ ພໍ່ແມ່ພີ່ນ້ອງເນາະ ກໍຈະມີໄກ່ຫຼາຍຢູ່ເນາະ. ສ່ວນວ່າທາງນີ້ກໍຄືເປັນສວນທີ່ເຮົາເຮັດຂຶ້ນມາເນາະ ພໍ່ແມ່ພີ່ນ້ອງ ກໍຄືທັງສອງສາມຄົນຫັ້ນ ມີທັງບ່າວລີ ນ້ອງລາວ ນ້ອງຈຳ ນ້ອງເຫຼືອມເນາະ. ອັນນີ້ເປັນໄມ້ທີ່ເຮົາໄປຕັດມາມື້ວານນີ້ນະເນາະ ກະໄມ້ອັນນີ້ຫັ້ນເຮົາຕັດມາເພື່ອຈະເຮັດຫັ້ນແຫຼະ ເຮືອນຮົ່ມ ເພື່ອວ່າຈະປູກຜັກ ເພາະຊ່ວງນີ້ມັນເປັນຊ່ວງໜ້າຝົນແດ່ນະ ກະປູກກັນຝົນ ຜັກຈຶ່ງຈະງາມເນາະ ຕາມທີ່ເຮົາເຫັນຢູ່ໃນຄລິບເນາະ ພໍ່ແມ່ພີ່ນ້ອງ. ອັນນີ້ບ່າວລີຈະມາອັບເດດສວນ ແລ້ວກະເປັນໜອງປາກັບກົບເນາະ ໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນ ແລ້ວກະຖ້າຫາກວ່າທ່ານໃດມີປະສົບການໃນດ້ານນີ້ນະ ກະຊ່ວຍແນະນຳທາງບ່າວລີມາແດ່ ເພາະວ່າອັນນີ້ກະຄືເປັນເທື່ອທຳອິດທີ່ໄດ້ເຮັດຫັ້ນນະ ມັນອາດຈະບໍ່ຖືກຕ້ອງຫັ້ນນະ 100% ແລ້ວກະບ່າວລີກັບນ້ອງໆກໍຢ້ານແບບວ່ານ້ຳມັນຈະເສຍ ຢ້ານນ້ຳມັນຂຸ່ນ ແລ້ວກໍຢ້ານສັດຕາຍນະ. ຖ້າຫາກວ່າທ່ານໃດມີປະສົບການກໍແນະນຳກັນໄດ້ເນາະ. ອັນນີ້ເປັນອັນດັບທຳອິດເລີຍ ອັນນີ້ກໍຄືເປັນຄັ້ງໝາກຖົ່ວເນາະ ນີ້ເຄືອໝາກຖົ່ວ ກໍຄືປູກໝາກຖົ່ວ ໝາກຖົ່ວຝັກຍາວນີ້ແຫຼະເນາະ ເຮົາປູກໄປ ແລ້ວກໍຕັ້ງຄັ້ງມັນໃສ່ໃຫ້ມັນຂຶ້ນໄປຕາມນີ້ເນາະ. ສິ່ງທີ່ເຮົາເຮັດ ມາເບິ່ງອຸ້ງກົບຂອງເຮົາ ພໍ່ແມ່ພີ່ນ້ອງ ນີ້ກົບ ຕອນນີ້ຕອນເຊົ້າໆເລີຍ ເຮົາຍັງບໍ່ໄດ້ເກືອເທື່ອນີ້ ມາເບິ່ງໃກ້ໆເລີຍເຫຼືອມ ນີ້ກໍຄືມັນ ທ້ອງມັນຍັງແຫວໆຢູ່ເນາະ ແຕ່ກໍໃຫຍ່ຂຶ້ນແລ້ວນະ. ດຽວຢູ່ໃນນີ້ຫັ້ນນະ ຈະມີກົບກັບປາຢູ່ນຳກັນເລີຍ ປາດຸກເນາະ. ດຽວບ່າວລີຈະພາພໍ່ແມ່ພີ່ນ້ອງເກືອໃຫ້ເບິ່ງນຳກັນເນາະ. ແນ່ ນ້ຳມັນຈະຂຸ່ນໆແບບນີ້ນະ ພໍ່ແມ່ພີ່ນ້ອງ. ເຫຼືອມມາເບິ່ງນ້ຳເລີຍ ມາເບິ່ງນ້ຳ ແນ່ ມັນນ້ຳຂຸ່ນແບບນີ້ຫັ້ນນະ ກະຢ້ານສັດຕາຍເນາະ. ນີ້ ລອງເກືອເບິ່ງ ນີ້ ອັນນີ້ກໍຄືປາດຸກ ພໍ່ແມ່ພີ່ນ້ອງ ກະຖືວ່າໃຫຍ່ຂຶ້ນໄວເດ້ ຕອນທີ່ເຮົາເອົາມານ້ອຍໆ ສ່ຳນິ້ວຊີ້ນີ້ແຫຼະເນາະ ເວົ້າຄວາມສຸມາສ່ຳນິ້ວຊີ້ ຕອນນີ້ກະໃຫຍ່ແລ້ວນີ້ ກິນຫົວອາຫານນີ້ ໂອ້ ໂທ້ໆໆໆ ຄວາມເກັ່ງເນາະ. ແນ່ ນ້ຳມັນຂຸ່ນນະ ພໍ່ແມ່ພີ່ນ້ອງ ຖ້າຫາກວ່າທ່ານໃດມີວິທີເນາະ ວ່າເຮັດແນວໃດຊິບໍ່ໃຫ້ນ້ຳເສຍນະ ກະຊ່ວຍແນະນຳເຂົ້າມາເດີ. ດຽວເຮົາຈະເອົາມາປັບປຸງແກ້ໄຂເນາະ ໃຫ້ມັນດີ. ກິນນີ້ ໂອ້ໂທ້ ຫຼາຍສົມຄວນເນາະ. ຫົວອາຫານນີ້ຫວ່ານລົງເທົ່າໃດກໍໝົດ. ແລ້ວກະຖ້າຫາກວ່າທ່ານໃດມີສູດແບບປະຢັດຕົ້ນທຶນຫັ້ນນະ ແນະນຳເນາະ ແນະນຳເຂົ້າມາໄດ້ທາງຄອມເມັນເນາະ. ດຽວເຮົາເກືອກົບເລີຍເນາະ ກົບນີ້ຫວ່ານໄປແບບນີ້ເລີຍ ດຽວມັນກໍກິນເອງເນາະ. ມີກົບມີປາດຸກຢູ່ນຳກັນເນາະ. ຢູ່ໃນໜອງນີ້ເຮົາຈະປ່ອຍຜັກບົ້ງ ແລ້ວກໍຜັກມັນຫຍັງ ໂຫ ອັນນີ້ນະ ເລື່ອມຜັກຫຍັງ ບໍ່ຮູ້ເນາະ ແບບໃຫ້ມັນຮົ່ມມັນນັ້ນນະ. ນີ້ ໂອ້ ນີ້ ພໍ່ແມ່ພີ່ນ້ອງເນາະ ອອນຊອນສຸດນີ້ ຫວ່ານລົງໄປນີ້ ຫົວປາດຸກເນາະ ຕໍ່ກັນໄປເລີຍ. ເອີຍ ປາທາງນັ້ນກໍລຸບລັບລຸບລັບເລີຍ. ໂທ້ ເນາະ ດຽວມາເບິ່ງໃກ້ໆ ພໍ່ແມ່ພີ່ນ້ອງ. ເລື່ອມໄປຢູ່ເບື້ອງນັ້ນບໍ່? ເອີ ອ້າຍໄປຢູ່ເບື້ອງນີ້ ອຶບ ເນາະ ພຸ້ນ ປາໂທ້ ຄັກເດ້ພໍ່ແມ່ພີ່ນ້ອງ ອອນຊອນເນາະ ເຮັດວຽກມາເມື່ອຍໆ ກໍພໍໄດ້ເບິ່ງໄດ້ແຍງ. ແນ່ ໃຫຍ່ໄວພໍ່ແມ່ພີ່ນ້ອງ ອັນນີ້ເຮົາມາປ່ອຍໄດ້ບໍ່ຮອດເດືອນເທື່ອເນາະ ບໍ່ຮອດເດືອນເທື່ອ ໃຫຍ່ສ່ຳນີ້. ກົບຄືກັນ ປ່ອຍພ້ອມກັນ ກົບປ່ອຍກ່ອນປະມານມື້ໜຶ່ງສອງມື້ ກະເລີ່ມໃຫຍ່ໝົດລະ ກົບກະ. ນີ້ ດຽວເຮົາໄປທາງນັ້ນເດ້ເນາະ ເພາະວ່າທາງນີ້ກະມີກົບມີຫຍັງເດ້. ນີ້ ກົບນີ້ຢູ່ຕາມນີ້. ມັນລີ້ຢູ່ຕາມອັນນ່າ ໃບອັນນີ້ເນາະ. ອໍ ຢູ່ໃນພຸ້ນກົບນະ. ອຶບ ໂຍນເຂົ້າໄປຕາມນີ້ເນາະ ໃຫ້ມັນໄດ້ກິນທົ່ວເຖິງ. ຕົ້ນອັນນີ້ກໍແຜ່ໄວໆ ພໍ່ແມ່ພີ່ນ້ອງເນາະ ເຮົາມາປ່ອຍໃສ່ທຳອິດມີແຕ່ໜ້ອຍດຽວຊື່ໆ ຕອນນີ້ກໍເລີ່ມແລ້ວເນາະ. ລອງເບິ່ງແດ່ ປາດຸກຢູ່ນີ້ ມັນຈະມາບໍ່? ມາຢູ່ເນາະ. ບ່າວລີເອົາມາປ່ອຍນີ້ ກົບມີຢູ່ 200 ໂຕ ປາດຸກ 300 ໂຕເນາະ ກໍຄືຢາກປ່ອຍຫຼາຍຢູ່ ແຕ່ວ່າທົດລອງເບິ່ງກ່ອນເນາະ ວ່າມັນຈະໄດ້ຜົນບໍ່ນະ. ເພາະວ່າຄືດັ່ງທີ່ໄດ້ເວົ້າໄປເບື້ອງຕົ້ນ ກໍຄືເຮົາຫັ້ນບໍ່ມີປະສົບການທາງດ້ານນີ້ເທື່ອ ກໍຄືເລີ່ມໃໝ່ເລີຍແຫຼະ ຄັ້ງແລກ ຄັ້ງທຳອິດ ກໍເຫັນນ້ຳມັນເສຍ ພໍ່ແມ່ພີ່ນ້ອງ ຊອກຫາວິທີທາງແກ້ໄຂຢູ່ວ່າຊິເຮັດແນວໃດເນາະ ມີແຕ່ວ່າເອົາຄຸເອົາຫຍັງຕັກໄປ ໄປຫົດຜັກແຄ່ນີ້ຫັ້ນນະ ແຕ່ວ່າມັນກໍບໍ່ໝົດເນາະ ໜ້າຈະເອົາປ້ຳ ປ້ຳອອກໄປບໍ່ ຫຼືວ່າແນວໃດຫັ້ນນະ ຫຼືວ່າທ່ານໃດມີວິທີທາງ ເອົາອີ່ຫຍັງມາໃສ່ບໍ່ໃຫ້ມັນນ້ຳໃສຫັ້ນນະ ບໍ່ໃຫ້ນ້ຳເສຍ ຢ້ານວ່າສັດມັນຈະຕາຍເນາະ ກໍແນະນຳເຮົາເຂົ້າມາໄດ້ເນາະ. ເລີ່ມມາລະ ປາດຸກເລີ່ມມາ ກິນຫຼາຍພໍ່ແມ່ພີ່ນ້ອງ ທັງກົບທັງປາດຸກເນາະນີ້. ປາພຸ້ນ ເຫັນແຕ່ຫົວມັນຈໍກັນຂຶ້ນມາ. ແອ ປາ ກົບທັງນັ້ນນະ ເຫຼື້ອມ ກົບຢູ່ນີ້ບັກຫຼາຍ ເຫຼື້ອມ ເລີ່ມໃຫຍ່ແລ້ວກົບນະ ນີ້ ໂອ້ ຢູ່ໃນພຸ້ນເດ້ ພຸ້ນ. ມັນຢູ່ໃນພີ້ ກິນຫົວອາຫານລຸບລັບລຸບລັບເລີຍ. ເອົາກິນຕິກເນາະ. ໂອ້ ອອນຊອນຢູ່ພໍ່ແມ່ພີ່ນ້ອງເອີຍ ເຊົ້າແລງ ເຊົ້າແລງ. ພານ້ອງເຫຼື້ອມກັບນ້ອງຈຳເຮັດ ພໍ່ແມ່ພີ່ນ້ອງເອີຍ. ນ້ອງໆກໍມັນ ກໍຄືຊ່ວຍບ່າວລີໄດ້ແບບເຕັມຮ້ອຍເລີຍແຫຼະເນາະ ເຕັມ 100% ເລີຍ. ອັນນີ້ກໍລ້ຽງເພື່ອປະຢັດ ເພື່ອວ່າໄດ້ອາຫານນີ້ແຫຼະ ໃນການຢູ່ການກິນເນາະ ພໍ່ແມ່ພີ່ນ້ອງ. ອີກປະມານ 2 ເດືອນກໍໜ້າຈະໄດ້ຄົບໄດ້ກິນແລ້ວ ເກືອບໝົດເລີຍ ພໍ່ແມ່ພີ່ນ້ອງ. ວ້າ ເທີນີ້ກົບ ນີ້ ອີ່ມແລ້ວບໍ່? ເອົາເລີຍ. ໂອ້ ເອົາ ເອົາເລີຍ ເອົາເລີຍ ເອົາ ປາດຸກຢູ່ບ່ອນນີ້ ໄປທາງໃດລະ? ອີ່ມລະບໍ່? ໂອ້ ກົບມັນກຳລັງກິນເນາະ ກົບເນາະ. ເອົາເລີຍ ເອົາເລີຍ ກິນຕິກ. ກະໃຫຍ່ໄວ ພໍ່ແມ່ພີ່ນ້ອງ ຍອມຮັບເລີຍ ຖືວ່າໃຊ້ໄດ້ຢູ່ຊ່ຳນີ້. ພຸ້ນເນາະ ອອນຊອນເຫຼື້ອມ. ເອົ້າ ນີ້ປາດຸກເລີ່ມມາອີກແລ້ວ. ອຶບ ເອົາເລີຍ ເກືອແບບບຸບເຟເລີຍ ພໍ່ແມ່ພີ່ນ້ອງ. ຫົວອາຫານນີ້ໝົດມື້ລະເຄິ່ງໂລເນາະ ກິໂລໜຶ່ງ 30,000 ກີບ 30,000 ກີບກໍປະມານ 40 ປາຍບາດ 45 ບາດເນາະ ກະເກືອໝົດເຄິ່ງໂລ ເຄິ່ງໂລກໍ 15,000 ກີບ ພໍ່ແມ່ພີ່ນ້ອງ ກະຖືວ່າກິນຫຼາຍພໍສົມຄວນ. ເອົາ ໂອ້ ຢູ່ພີ້ນີ້ເຫຼື້ອມ ມັນເລີ່ມມາພີ້ນີ້. ເອົາເລີຍ ເອົາເລີຍ. ໂອເຄ ຈົບ ພໍ່ແມ່ພີ່ນ້ອງ ສຳລັບອຸງນີ້ ທາງຂ້າງອຸງເນາະ ຂ້າງອຸງເຮົາກໍປູກເປັນຫົວສີໄຄ ອັນນີ້ກໍຄືເປັນຕົ້ນແປ້ງນົວເນາະ ສາມາດກິນໃບມັນໄດ້ຫັ້ນນະ ບ່າວລີມາປູກໃສ່ເນາະ ຫຼາຍຕົ້ນຢູ່ ແລ້ວກໍຢູ່ນີ້ກໍເປັນແບບອັນນີ້ເຮົາເຮັດມາແລ້ວບໍ່ໄດ້ໃຊ້ງານຫັ້ນນະ ກໍເລີຍວ່າພະຍາຍາມມາປົກ ແລ້ວກໍປູກຜັກຫອມໃສ່ເນາະ ກຳລັງຂຶ້ນເລີຍຜັກຫອມເນາະ ກຳລັງອອກນະ. ອັນນີ້ຕຸກນ້ຳດື່ມທີ່ວ່າມັນແຕກເນາະ ໃຊ້ງານໄປມັນເກີດອຸບັດຕິເຫດແລ້ວກໍແຕກໄປ ເຮົາກໍເອົາມາເຮັດແບບນີ້ເນາະ. ອັນນີ້ທັງຫົວທັງກົ້ນ ອັນນີ້ກໍຄືຢາງຂອງລົດໃຫຍ່ເນາະ ບ່າວລີກໍເອົາມາປູກເປັນຜັກຫອມ ຫາກໍປູກຍັງບໍ່ໄດ້ງາມເທື່ອ ມັນກຳລັງຈະງາມເນາະ ປູກໃໝ່ຫັ້ນນະ. ສ່ວນທາງນີ້ກໍນີ້ແຫຼະ ພາກັນເຮັດເຮືອນໂຮມເນາະ ຍັງບໍ່ແລ້ວເທື່ອ ເພາະວ່າເຮົາກໍເອົາເວລາວ່າງເຮັດຫັ້ນນະ ຍັງຈະໄດ້ໃສ່ທາງເບື້ອງນີ້ຕື່ມເນາະ ໃສ່ທາງເບື້ອງນີ້ ແຕ່ວ່າອັນນີ້ຫັ້ນນະ ເຮົາໄດ້ປູກແລ້ວ ປູກເປັນຜັກບົ້ງ ແລ້ວກໍຜັກກາດ ແລ້ວກໍຜັກສະຫຼັດເນາະ ແຕ່ວ່າອັນນີ້ຫັ້ນເຮົາລົ້ມ ເຮົາກໍເລີຍວ່າແປງໃໝ່ເນາະ ແປງຄືນເນາະ. ກະໂອເຄ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ເນາະ ບ່າວລີກະມາຂໍຄຳແນະນຳຈາກພໍ່ແມ່ພີ່ນ້ອງທີ່ວ່າມີຄວາມຮູ້ທາງດ້ານການກະເສດເນາະ ຊ່ວຍແນະນຳກັນເຂົ້າມາທາງຄອມເມັນ ຫຼືວ່າທັກຫາສ່ວນຕົວເນາະ ເພື່ອເຮົາຈະເອົາຄອມເມັນ ແລ້ວກໍຄຳແນະນຳມາປະຍຸກໃຊ້ໃຫ້ມັນເກີດດອກອອກຜົນເນາະ ເພື່ອໃຫ້ມັນໄດ້ຮັບຜົນຫັ້ນແຫຼະ. ໃນເມື່ອເຮົາລົງມືເຮັດແລ້ວ ເຮົາກໍຢາກໃຫ້ມັນເກີດດອກອອກຜົນເນາະ. ໂອເຄ ສຳລັບຄລິບນີ້ ບ່າວລີກໍຂໍຂອບອົກຂອບໃຈທຸກທ່ານທີ່ເຂົ້າມາຕິດຕາມຮັບຊົມ. ຂໍໃຫ້ທຸກທ່ານທີ່ເຂົ້າມາຮັບຊົມຄລິບນີ້ແລ້ວ ຈົ່ງມີແຕ່ສຸຂະພາບແຂງແຮງ ຂໍໃຫ້ລ່ຳຂໍໃຫ້ລວຍໝົດສູ່ຜູ້ສູ່ຄົນເນາະ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ນອນຫຼັບກໍຂໍໃຫ້ໄດ້ເງິນໝື່ນ ນອນຕື່ນຂໍໃຫ້ໄດ້ເງິນແສນ ແບມືກໍຂໍໃຫ້ໄດ້ເງິນລ້ານເນາະ. ສາທຸ. ໂອເຄ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ສ່ວນວ່າຈະເປັນຄລິບໃດ ແລະ ຢູ່ໃສ ກໍຢ່າລືມໃຫ້ກຳລັງໃຈກັນຄືເກົ່າຄືເດີມ. ສຳລັບຄລິບນີ້ຂໍຕົວລາໄປກ່ອນເນາະ ແລ້ວພົບກັນໃໝ່. ສະບາຍດີ.